ຂ້ອຍເກັບບໍ່ໄດ້ ຂ້ອຍ ໂອ້ ສາວແຕງອ່ອນເພິ່ນຮ້ອງໄຫ້ໜັກພີ່ນ້ອງເອີຍ. ດີໃຈແຮງບໍ່ສາວແຕງອ່ອນ? ດີໃຈໄດ້ເຂົ້າ. ບໍ່ໄດ້ໄປຂໍລະບາດນີ້ເນາະ? ໂດຍ ບໍ່ໄດ້ໄປຂໍບັດ. ໂອ້ຍ ຕົນເດ້ພີ່ນ້ອງເອີຍ ຂ້ອຍກໍມັກໜາວແຕກເລີຍ. ໂດຍ. ຫິ້ວໄດ້ບໍ່ລະ? ໄດ້. ນີ້ເດ້ ຫິ້ວໄດ້ບໍ່? ໄດ້. ໂອ້ ໄປ ຂົນເຂົ້າໄປໄວ້ກ່ອນ ໄປໃນສາດນະ ພີ່ນ້ອງເອີຍ. ນີ້ເພິ່ນຂົນເຂົ້າໄວ້ລະ ຍັງເຂົ້າ ເຮົາຊິແບກເຂົ້າໃຫ້ເພິ່ນກ່ອນ. ໂອ້ ດີໃຈນຳພີ່ນ້ອງເອີຍ ສາວແຕງອ່ອນໄດ້ຂອງຢູ່ຂອງກິນແລ້ວ ເພິ່ນກໍບໍ່ໄດ້ໄປຂໍໃຫ້ລູກລະບາດນະເນາະ. ຊິບໍ່ຕົກນ້ຳຊະເບາະນີ້ ສາວແຕງອ່ອນ. ຂາຕັ້ງກ້ອງຢູ່ນີ້ກັນ ໄປ. ຫູດັບພີ່ນ້ອງເອີຍ ຫູດັບອີງໆ ມັນໜັກ ເຮົາບໍ່ໄດ້ຄ່ອຍແບກໜັກແຕ່ເຫິງແລ້ວ. ເປື້ອນທາງກໍໄດ້. ໂອ້ ສາວແຕງອ່ອນເຈົ້າ ອັນນີ້ ເດັກນ້ອຍເຮັດນີ້. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ເອົາ ພີ່ນ້ອງເອີຍ ໂອເຄ ບາດນີ້ເປີດພາບຂຶ້ນມານີ້ກະ ສະບາຍດີເດີພີ່ນ້ອງ ສະບາຍດີ FC ທຸກທ່ານ ຜູ້ຊົມເບິດສູ່ຄູ່ສູ່ຄົນນຳກັນພີ່ນ້ອງເອີຍ. ເຊິ່ງມື້ນີ້ກະ ອັນນັ້ນພີ່ນ້ອງ ທາງບ່າວບອດກະໄດ້ມາອັນນັ້ນ ມາເປັນສະພານບຸນໃຫ້ທາງຜູ້ໃຫຍ່ໃຈດີພີ່ນ້ອງເອີຍ ກະຄືມາຊື້ເຄື່ອງຂອງເຂົ້ານ້ຳຊ້ຳປາ ຂອງຢູ່ຂອງກິນ ໃຫ້ສາວແຕງອ່ອນແມ່ລູກດ່ຽວຜູ້ໜ້າສົງສານພີ່ນ້ອງເອີຍ ທີ່ວ່າເພິ່ນໄປຂໍເຂົ້າແຕ່ລະມື້ກິນລ້ຽງລູກ ແລ້ວເພິ່ນບໍ່ມີຜົວພີ່ນ້ອງເອີຍ. ມື້ນີ້ກະໄດ້ແລ້ວພີ່ນ້ອງເອີຍ ຂອບບຸນຂອບຄຸນເດີເນາະ ຜູ້ໃຈດີກໍໄດ້ນີ້ເດ້. ບ່າວບອດກະດີໃຈທີ່ໄດ້ເປັນສະພານບຸນພີ່ນ້ອງເອີຍ ກະໄດ້ຊ່ອຍເຫຼືອຜູ້ທີ່ເພິ່ນທຸກຍາກ ຜູ້ທີ່ຂາດເຂີນອີ່ຫຼີໃນຊີວິດແຫຼະພີ່ນ້ອງເອີຍ. ເຂົ້າ 50 ໂລ ແລ້ວກໍໄຂ່ພີ່ນ້ອງເອີຍ ມີເຄື່ອງຄົວ ນ້ຳມັນພືດ ປາກະປ໋ອງ ຫັ້ນແຫຼະນີ້ພີ່ນ້ອງເນາະ ກໍເປັນເງິນທາງແມ່ຝັ່ງໄທພີ່ນ້ອງເອີຍເນາະ. ເພິ່ນວ່າຊື່ແມ່ປ້າມະລິ ເພິ່ນວ່າຈັ່ງໃດກໍຂອບໃຈເພິ່ນເດີເນາະ ມີເມດຕາຈິດໃຈບຸນ ຂອບບຸນຂອບຄຸນເພິ່ນ. ຂໍໃຫ້ເພິ່ນລ່ຳລວຍຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ແມ່ປ້າມະລິເນາະ. ບ່າວບອດດີໃຈຫຼາຍທີ່ໄດ້ເປັນສະພານບຸນໃຫ້ເພິ່ນ ກໍຂອບບຸນຂອບຄຸນທີ່ໄວ້ວາງໃຈ ມອບໜ້າທີ່ໃຫ້ບ່າວບອດເປັນສະພານບຸນໃຫ້ພີ່ນ້ອງ. ເພິ່ນໄດ້ສົ່ງເງິນມາໃຫ້ບ່າວບອດກະ 2,500 ບາດພີ່ນ້ອງ. ຊື້ເຂົ້າກະ 700,000 ພີ່ນ້ອງ ພັນປາຍເຂົ້ານະ ຕໍ່ໜຶ່ງສອບ ແລ້ວກະຊື້ເຄື່ອງຂອງ ເຄື່ອງຄົວ ແລ້ວກະໄຂ່ມີກະ ແລ້ວຊິເລົ່າໃຫ້ຟັງພີ່ນ້ອງເອີຍ ວ່າເບິດເທົ່າໃດ. ເຂົ້ານີ້ຍອມຮັບວ່າແພງອີ່ຫຼີ ຄູ່ມື້ນີ້ສອບລະ 700,000 ແຕ່ເກົ່ານີ້ 1,100 ກໍຍັງພໍແລ້ວຕໍ່ໜຶ່ງສອບ ອັນນີ້ 1,100 ບໍ່ພໍພີ່ນ້ອງເອີຍ. 1,100 ມັນບໍ່ໄດ້ເດ້ 700,000. ເອົ້າ ບໍ່ເປັນຫຍັງພີ່ນ້ອງເອີຍ ມີແຕ່ວ່າຊິເອີ້ນສາວແຕງອ່ອນອອກມາຂົນເຄື່ອງຊ່ອຍກ່ອນພີ່ນ້ອງເອີຍ. ດີໃຈແທນເພິ່ນເດ້ພີ່ນ້ອງເອີຍ. ມາ ເອົາ ພີ່ນ້ອງເອີຍ ນີ້ເດ້ ເຮົາໃຫ້ອັນທາງຄົນຍ່າງຜ່ານທາງນີ້ນີ້ລະ ເພິ່ນເປັນມືກ້ອງໃຫ້ ໄວລຸ້ນ ເພິ່ນບໍ່ຢາກເຂົ້າກ້ອງພີ່ນ້ອງເອີຍ ກໍບໍ່ເປັນຫຍັງ ເຮົາກໍບໍ່ຖ່າຍເອົາເພິ່ນ ເອົາຕາມເພິ່ນສະດວກຫັ້ນແຫຼະເນາະ. ອັນນີ້ ອ້າວ ພີ່ນ້ອງເອີຍ ມີໄຂ່ ມີໝີ່ເນາະ ດີໃຈແລ້ວ 50 ຟາວ 50 ໂລ. ຫັ້ນເດ້ພີ່ນ້ອງ ສາວແຕງອ່ອນອອກມານີ້ເດ້. ພີ່ນ້ອງ ເພິ່ນກຳລັງຍ່າງມາພໍດີ ເພິ່ນເກັບກອກກະແກັກມ້ຽນເດີ່ນເຮືອນ. ສະບາຍດີເດີ. ສະບາຍດີ. ເອົາ ເປັນແນວໃດບາດນີ້? ຕິດໄມກ່ອນ. ແທມໆໆ ສາວແຕງອ່ອນ ໄດ້ເຂົ້າແລ້ວ ດີໃຈບໍ່ບາດນະ? ດີໃຈ. ເອົາຂົນເຄື່ອງເຂົ້າໄປແລ້ວ ຂ້ອຍຈັ່ງຊິບອກວ່າມາທາງໃດ. ໃສລູກນະ? ນອນ. ລູກຫຼັບບໍ່? ໂດຍ. ຫິ້ວໄດ້ບໍ່ລະ? ໄດ້. ນີ້ເດ້ ຫິ້ວໄດ້ບໍ່? ໄດ້. ໂອ້ ໄປຂົນເຂົ້າໄປໄວ້ກ່ອນ ໄປໃນສາດນະ. ພີ່ນ້ອງເອີຍ ນີ້ເພິ່ນຂົນເຂົ້າໄວ້ລະ ຍັງເຂົ້າ ເຮົາຊິແບກເຂົ້າໃຫ້ເພິ່ນກ່ອນ. ໂອ້ ດີໃຈນຳພີ່ນ້ອງເອີຍ ສາວແຕງອ່ອນໄດ້ຂອງຢູ່ຂອງກິນແລ້ວ ເພິ່ນກໍບໍ່ໄດ້ໄປຂໍໃຫ້ລູກລະບາດນະເນາະ. ຍັງແຕ່ທ່ານໝໍບາດນີ້ພີ່ນ້ອງເອີຍ ຍັງແຕ່ລຸງໝໍຫັ້ນແຫຼະ ພິການຢູ່ ເຮົາກໍຈັກຊິວ່າແນວໃດລະ ບໍ່ມີຂອງໄປໃຫ້ເພິ່ນ ກໍບໍ່ກ້າເຂົ້າໄປຫາເພິ່ນດຽວນີ້ນະ. ຕົນນັ້ນກໍໄດ້ພິການ ບໍ່ມີແນວຢູ່ແນວກິນ ໄຫ້ຢູ່ ຊາວບ້ານເພິ່ນສົ່ງຂ່າວມາຢູ່. ເອົາແຕງອ່ອນມາເປັນມືກ້ອງໃຫ້ຂ້ອຍແດ່ ຂ້ອຍຊິແບກເຂົ້ານີ້. ຄັນເຈົ້າແບກຄືຊິບໍ່ໄດ້ດອກຂ້ອຍວ່າ. ບໍ່ໄດ້ແບກ. ຮະ? ບໍ່ໄດ້ແບກ. ບໍ່ໄດ້ບໍ່? ໂດຍ. ທາງມັນມື່ນປານນີ້ເນາະ. ລາວຢູ່ໃນຫັ້ນແລ້ວ. ຮະ? ວ່າເຂົາເອີ້ນແມ່ເຖົ້າ. ເປັນມືກ້ອງໃຫ້ຂ້ອຍ ຖ່າຍເອົາຂ້ອຍເດີ. ເອົາ ພີ່ນ້ອງເອີຍ ບາດນີ້ ເຮົາຊິເອົາເຂົ້າກ່ອນ. ເຮັດໃດຊິເອົາໄດ້ວະ ຊິບໍ່ຕົກນ້ຳຊະເບາະ ໃນສາວແຕງອ່ອນ. ຂາຕັ້ງກ້ອງຢູ່ນີ້ກັນ ໄປ. ຫູດັບພີ່ນ້ອງເອີຍ ຫູດັບອີງໆ ມັນໜັກ ເຮົາບໍ່ໄດ້ຄ່ອຍແບກໜັກແຕ່ເຫິງແລ້ວ. ເປື້ອນທາງກໍໄດ້. ໂອ້ ສາວແຕງອ່ອນເຈົ້າ ອັນນີ້ ເດັກນ້ອຍເຮັດນີ້. ມາ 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 ບາດໃນກ້ອງນີ້ພີ່ນ້ອງເອີຍ ມາສົ່ງຮອດສາວແຕງອ່ອນລະເດີບາດນີ້. ເປັນສະພານບຸນໃຫ້ເພິ່ນ ຊ່ອຍເຫຼືອຜູ້ທີ່ຂາດເຂີນລີ້. ນີ້ນ້ອງອ້ອຍເພິ່ນຝົນຕົກລິນ ນອນຫຼັບ. ເປັນແນວໃດ? ຝົນຕົກລິນ ຝົນຕົກລິນ ມັນຫາແຕ່ຢານີ້. ອໍ ນອນ. ໂອ້ ເປັນໃດມື້ນີ້ ພາລູກກິນເຂົ້າຫຍັງແລ້ວ? ຍັງບໍ່ໄດ້ກິນມື້ນີ້. ຍັງບໍ່ໄດ້ກິນຊ້ຳ? ໂດຍ. ໂອ້ ດີແລ້ວ ໄດ້ເຂົ້າແລ້ວເນາະ. ໂດຍ. ພີ່ນ້ອງເອີຍ ບາດນີ້ ເຄື່ອງຂອງ ເອົາ ຝົນຕົກລິນ. ໂອ້ ໄດ້ແລ້ວ. ເອົາອອກມາເບິ່ງດູ ມີຫຍັງແດ່? ຄົບຢູ່ບໍ່ເຄື່ອງຂອງ? ໄປຊື້ເຂົ້າເຈົ້າ ເພາະມັນບໍ່ພໍພີ່ນ້ອງເອີຍ. ເງິນກໍໄດ້ ມັນເຄື່ອງຂອງແພງເດ້. ໝາກເຜັດ ນ້ຳຊະອິ້ວໂຕນີ້. ໄປຊື້ໂຕນ້ອຍ ມັນໂຕໃຫຍ່ ມັນອັນນັ້ນ ຊື້ແຕ່ນ້ຳປາໂຕໃຫຍ່. ໃຊ້ແປ້ງນົວນະ. ຊື້ຢູ່ຊິ. ເອົາ ນີ້ ສະປາກະປ໋ອງ. ເອົາ ຍັງຂຶ້ນເບິ່ງເບິດຖົງເນາະ ໃຫ້ເພິ່ນຜູ້ຊື້ເບິ່ງນຳ. ນ້ຳມັນພືດ ນ້ຳມັນ ເກືອກຸກ. ແລ້ວກໍປາກະປ໋ອງສາມແມ່ຄົວ ແລ້ວກໍໝີ່ແກັດໜຶ່ງ ເຂົ້າຟາວໜຶ່ງເນາະ. ໂດຍ. ເອົາ ບາດນີ້ ສາວແຕງອ່ອນເອີຍ ຄືຊິບໍ່ໄດ້ໄປຂໍດອກບາດນີ້ເນາະ. ໂດຍ ໄດ້ໄປຂໍແລ້ວ ບາດນີ້ໄດ້ເຂົ້າແລ້ວ. ຄິດຢູ່ບໍ່ວ່າຊິໄດ້ນີ້? ບໍ່ຄິດແຫຼະ. ແຕ່ວ່າເປັນຜູ້ໃຫຍ່ທາງໃດນີ້ ສາວແຕງອ່ອນ? ບໍ່ຈັກ. ບໍ່ຈັກຊ້ຳ. ໂດຍ. ອໍ ເປັນຜູ້ໃຫຍ່ທາງປະເທດໄທ ສາວແຕງອ່ອນເອີຍ. ໂດຍ. ເພິ່ນຊື່ວ່າແມ່ປ້າມະລິ ເພິ່ນໄດ້ເບິ່ງເຫັນເຈົ້າກັບລູກ ແລ້ວເພິ່ນກໍເລີຍວ່າຊ່ອຍເຫຼືອ ເພິ່ນກໍບໍ່ແມ່ນວ່າຄົນລ່ຳຄົນລວຍ ຄົນຮັ່ງຄົນມີ ເພິ່ນວ່າກໍພໍມີພໍກິນ ເພິ່ນວ່ານາ. ໂດຍ. ຊ່ອຍໄດ້ເລັກໆນ້ອຍໆ ເພິ່ນກໍຢາກຊ່ອຍ ເພິ່ນວ່າ ເພິ່ນຄິດອີ່ຕົນສົງສານ. ໂດຍ. ອ້າວ ເຫັນເຈົ້າໄປຂໍເຂົ້າກັບລູກແລ້ວ ບັດນີ້ກໍຄືຊິຫຼາຍມື້ເຕີບບໍ່ໄດ້ໄປຂໍເນາະ. ໂດຍ ຫຼາຍມື້ເຕີບແລ້ວບໍ່ໄດ້ໄປຂໍແລ້ວບັດນີ້. ມີແນວກິນ ປາກະປ໋ອງ ໄຂ່ ໝີ່ ກໍປະຢັດກິນນຳແລ້ວລະ ເຈົ້າກໍໄດ້ເດີ. ດຽວເພິ່ນໄປຂໍ. ໄປຂໍໄດ້ຊ່ຳນັ້ນບໍ່? ຂໍມື້ໃດນະ? ວານນີ້ເພິ່ນກິນ ຊິອຸ່ນກໍບໍ່ເປັນອຸ່ນມັນເດ້. ຮະ? ປານນີ້ແລ້ວເພິ່ນຈັບຢູ່ວານ ນາງນ້ອຍ. ອໍ ຊື່ວ່າແມ່ປ້າມະລິ ເຈົ້າຕ້ອງຂອບມົກຂອບໃຈ ຂອບບຸນຂອບຄຸນເພິ່ນເດີ. ໂດຍ. ທີ່ເຈົ້າໄດ້ເຂົ້າໄປເຈົ້າ ຄຳເພິ່ນບໍ່ຊ່ອຍເຈົ້າຊິໄດ້ກິນບໍ່ເຂົ້າ? ແມ່ນ. ຮະ ເອົາ ຂອບໃຈເພິ່ນ. ຂອບໃຈເດີປ້າມະລິ ໃຫ້ຢູ່ດີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ໄປທາງໃດກໍໃຫ້ປອດໄພແຫຼະ ໃຫ້ເບິ່ງລູກເບິ່ງຫຼານນີ້ແຫຼະ ໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ສາທຸ. ດີໃຈບໍ່? ດີໃຈ ໄດ້ເຂົ້າກິນລະ. ເນາະ ສາວແຕງອ່ອນເພິ່ນດີໃຈຂະໜາດ ເພິ່ນວ່າ ຄິດວ່າຊິບໍ່ໄດ້ຊ່ຳນີ້. ທົນພາລູກຂໍເຂົ້າມາກໍຫຼາຍມື້ແລ້ວເນາະ. ໂດຍ. ແຕ່ວິດດຳນາມານີ້ເນາະ. ໂດຍ. ອໍ ວ່າມື້ນີ້ຄັນບໍ່ໄດ້ຊິໄປຂໍຢູ່ບ້ານລະໂພອີກມື້ນີ້. ອໍ ສາວແຕງອ່ອນເອີຍ ເພິ່ນກໍສົ່ງເງິນມາໃຫ້ທາງບ່າວບອດເປັນສະພານບຸນໃຫ້ເພິ່ນນະ ເພິ່ນສົ່ງເງິນມາລະ 2500 ເພິ່ນວ່າ ໃຫ້ບ່າວບອດເຕີມນ້ຳມັນແດ່ເດີ ຈັກ 500 ເພິ່ນວ່າ. ໂດຍ. ແລ້ວຂ້ອຍກໍຍັງເຫຼືອຢູ່ປະມານ 400 ນີ້ແຫຼະ ເພາະວ່າເພິ່ນຫັກຄ່າທຳນຽມເດ້. ໂດຍ. ຄ່າທຳນຽມກະພັນລະ 40 ແຫຼະ ຄູ່ມື້ນະ. ກໍບໍ່ເປັນຫຍັງ ຂອບໃຈເພິ່ນຫຼາຍໆ ຂ້ອຍກໍພໍໄດ້ເຕີມນ້ຳມັນ ລຸຍນ້ຳແກ່ງມາຫາເຈົ້າ ນ້ຳຖ້ວມເດ້ນີ້ ທາງມາ ແມ່ນ ຖ້ວມລົດຂ້ອຍຈົນມາຊິບໍ່ໄດ້. ຂ້ອຍຄິດໃສ່ເຈົ້າບໍ່ມີເຂົ້າກິນ ຫິວຊິໄດ໋ ຂ້ອຍຈັ່ງອອກມາ ມື້ນີ້ຝົນຕົກ. ໂດຍ. ຫາກະເຊົາໜ້ອຍດຽວນະ. ອັນນີ້ກໍຫາແຕ່ເຊົ້າ ບໍ່ໄດ້ໄປທາງໃດ. ບາດນີ້ເຈົ້າກະໄດ້ເຂົ້າກິນແລ້ວກໍພາລູກພາເຕົ້າຫາກິນໃສ່ປາກ ມີຫຍັງກໍກິນ. ໂດຍ. ບໍ່ພາລູກໄປຂໍບາດນີ້. ຄາດວ່າຈັກມື້ຈັ່ງຊິເບິດນີ້ ສາວແຕງອ່ອນ? ເຂົ້ານີ້ ຫຼາຍເດືອນ ເດືອນປາຍພຸ້ນແຫຼະ. ຄັນສົມມຸດມື້ລະໂລກະ 50 ມື້ ເຈົ້າບັດກວ່າສອງຄົນກິນມື້ລະໂລເນາະ. ໂດຍ. ດີໃຈນຳສາວແຕງອ່ອນເດີ. ຄືວ່າຊິບໍ່ໄດ້ເຂົ້າ. ຮະ? ຄິດວ່າຊິບໍ່ໄດ້ຊ່ຳນີ້ຫວາ ມັນຊິໄດ້ໄປຂໍອີກມື້ນີ້ຫວາ. ອໍ ເປັນໃດສາ ລຸງໝໍເຈົ້າກໍໄປຢ້ຽມລາວຢູ່ບໍ່? ລາວມີຫຍັງກິນຄູ່ມື້ນີ້? ບໍ່ໄປຈັກນຳລາວແລ້ວ ເຫັນລາວກາຍຢູ່ເຮືອນເອື້ອຍລາວຫັ້ນແຫຼະ ເວັນນີ້ມັນຢູ່ຫັ້ນເຮັດ. ເວັນນີ້ກໍຢູ່ຫັ້ນ. ເປັນໃດສະ ເລື່ອງຜີຄູ່ມື້ນີ້? ເອົາ ດີໃຈ ດີໃຈຢູ່ກັບລູກບາດນີ້. ເປັນໄດຊະ ອັນຢູ່ກັບລູກ ເວົ້າເລື່ອງຜີເລື່ອງສາງ ເຮືອນບໍ່ເຮືອນໃກ້ ສາງພຸດຊັບ. ໄດ້ຍິນເຂົາຫຼອກຫັ້ນແຫຼະ. ຮະ? ຫຼອກຢູ່ເຂົາວ່າ. ຍັງມາຫຼອກເຂົາຢູ່? ໂດຍ. ແລ້ວ ບໍ່ໄດ້ຫຼອກເຈົ້ານຳບໍ່? ບໍ່ໄດ້ຫຼອກ ຫຼອກຜູ້ອື່ນພຸ້ນ. ເຂົາລືກັນຢູ່ບໍ່ຄູ່ມື້ນີ້ກໍໄດ້? ຮະ? ໂດຍ ໄດ້ຍິນຢູ່ເພິ່ນວ່າ ເພິ່ນຫຼອກຢູ່ຄູ່ມື້ນີ້. ເປີດໃຫ້ ຢ່າບໍ່ເວົ້າເຖິງເລື່ອງຂອງເພິ່ນເນາະ. ໂດຍ. ຂອງພີ່ຂອງເຈົ້າ. ແລ້ວດັງໜຶ້ງເຂົ້າໃນໃສບາດນີ້ ມີເຂົ້າລະ? ໜຶ້ງດັງນີ້ແຫຼະ. ນີ້ບໍ່? ແມ່ນ. ອໍ ຝົນຕົກປຽກແຊະເນາະ ຢູ່ໃສກໍສາວແຕງອ່ອນ. ໂດຍ ຢູ່ໃສກໍປຽກ. ຄັນບໍ່ມີຜູ້ມາຊ່ອຍນີ້ ຫຼັກໆແລ້ວນີ້ ກິນກັບຫຍັງເກາະ? ກິນກັບຫຍັງ ບາງເທື່ອແຈ່ວ ມື້ນີ້ກໍແຈ່ວ ເວັນເຊົ້ານີ້ກໍບໍ່ມີແນວກິນ. ເດ້ພີ່ນ້ອງ ເອົາ ຈັ່ງໃດກໍຂອບບຸນຂອບຄຸນທາງຜູ້ໃຈບຸນແມ່ປ້າມະລິຫຼາຍໆເດີເນາະ ຂໍໃຫ້ເພິ່ນຢູ່ດີມີແຮງ ສຸກກາຍສະບາຍໃຈ ເພິ່ນຢູ່ຝັ່ງໄທກໍໄດ້ ຂໍໃຫ້ລ່ຳລວຍຍິ່ງໆຂຶ້ນເນາະ ສາວແຕງອ່ອນ. ໂດຍ. ຂ້ອຍກໍຖ່າຍລົງໄປ ເພື່ອໃຫ້ຜູ້ໃຈບຸນເພິ່ນເຫັນຊ່ອຍເຫຼືອແບບນີ້ແຫຼະພີ່ນ້ອງ. ບ່າວບັດຊິຂໍເວົ້າອະທິບາຍໃຫ້ຟັງແບບນີ້ພີ່ນ້ອງ ສາວແຕງອ່ອນນະ ລາວລ້ຽງລູກໂດຍທີ່ບໍ່ມີຜົວ ຍາດຕິພີ່ນ້ອງກໍໄປຢູ່ຄອບໃຜຄົວມັນແລ້ວ ພັດບໍ່ມີໄຮ່ມີນາຕາກ້າຈັກຄົນ ຍາດຕິພີ່ນ້ອງກໍຫາເງິນຊື້ເຂົ້າກິນຄືກັນ. ຫາຊື້ເຂົ້າຄືກັນ ຄືແມ່ກໍ ແມ່ກໍຊື້ເຂົ້າກິນຄືກັນ ແມ່ກໍເຖົ້າແລ້ວ ເຖົ້າແລ້ວລາວກໍໂຊຢູ່ຄືມື້ນີ້ກະ ຕະກີ້ມັນອາໄສຜົວເນາະ ອາໄສພໍ່ເຖົ້າສຸນທອນເນາະ. ໂດຍ ດິນດິນ ພໍໄດ້ກິນເນາະ. ຮູ້ສຶກດີໃຈຫຼາຍບາດນີ້ເນາະ ໂດຍ ສາວແຕງອ່ອນ. ໂດຍ. ກວ່າເຮົາຖືກເລກເນາະ. ໂດຍ ກວ່າຖືກເລກ. ແມ່ປ້າມະລິ ສຸວັນນະພາບໍ ຫຼືວ່າໃດ ຂ້ອຍກໍອ່ານບໍ່ເປັນປານໃດ ພາສາໄທ ຊື່ຂອງລາວນະ. ແຕ່ວ່າກະບໍ່ເປັນຫຍັງ ເພິ່ນກະຖ້າເບິ່ງຄລິບຢູ່ ເພິ່ນເຫັນຄລິບນີ້ແລ້ວ ເພິ່ນກະຊິຮູ້ຈັກຢູ່ດອກເນາະ ວ່າໄດ້ຮອດສາວແຕງອ່ອນເປັນທີ່ລຽບຮ້ອຍແລ້ວເນາະ. ໂດຍ. ເອົາ ສາວແຕງອ່ອນ ແນວໃດກໍຢາກໃຫ້ຂອບຄຸນດັງໆອີກຄັ້ງໜຶ່ງ ແບບວ່າຈາກຫົວໃຈ ຈາກກົ້ນບຶ້ງເລີຍ ຄວາມຮູ້ສຶກເຈົ້ານີ້ ເປັນແນວໃດບາດນີ້ ສາວແຕງອ່ອນ ຄວາມຮູ້ສຶກຈາກຫົວໃຈເຈົ້າທີ່ໄດ້ຮັບສິ່ງຂອງທີ່ເພິ່ນຊ່ວຍເຫຼືອແບບນີ້? ເອົາ ຂ້ອຍໃຫ້ເຈົ້າຂອບໃຈເພິ່ນເລີຍໆ ເອົາ ອີກຄັ້ງໜຶ່ງ ສາວແຕງອ່ອນນະ ຈາກຫົວໃຈ. ແມ່ຫຍັງ? ແມ່ປ້າມະລິ. ແມ່ປ້າມະລິ ໃຫ້ຢູ່ດີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ໄປທາງໃດກໍໃຫ້ປອດໄພ ໃຫ້ເບິ່ງລູກເບິ່ງຫຼານແຫຼະ ສາທຸ. ສາວແຕງອ່ອນເນາະ ພີ່ນ້ອງ ເອົາ ໂດຍ ດີໃຈນຳສາວແຕງອ່ອນ ອວຍພອນກໍບໍ່ຢາກເປັນປານໃດດອກ. ບໍ່ເປັນຫຍັງ ຂໍພຽງແຕ່ຈາກຫົວໃຈສາວແຕງອ່ອນນະ ໂດຍ ໄດ້ຮັບສິ່ງຂອງກໍໄດ້. ບ່າວບອດກໍໃຫ້ໄປທາງໃດກໍໃຫ້ປອດໄພແຫຼະ. ເຈົ້າໃຫ້ພອນຂ້ອຍພ້ອມບໍ່? ໂດຍ. ໃຫ້ຂ້ອຍຖືກເລກນຳດີກວ່າ. ໃຫ້ຖືກເລກສາມໂຕ. ຫົກແໝ ເຈົ້າກໍໄດ້ ມັນຈັ່ງຊິໄດ້ເງິນ ຈັ່ງຊິວິດໜີ້ວິດສິນຂ້ອຍກໍໄດ້. ອ້າວ ພີ່ນ້ອງເອີຍ ສະຫຼຸບແລ້ວກໍຖືວ່າດີໃຈ ພີ່ນ້ອງເອີຍ. ເອົາ ໂອເຄ ພີ່ນ້ອງເອີຍ ຄລິບນີ້ກໍຖືວ່າມັນກໍຍືດຍາວເຕີບແລ້ວ. ສາວແຕງອ່ອນກໍໄດ້ຮັບສິ່ງຂອງແລ້ວ ພີ່ນ້ອງເອີຍ ເພາະວ່າສາວແຕງອ່ອນນີ້ ຖ້າເກີດວ່າ ຂໍເວົ້າຕົງໆ ຖ້າບ່າວບອດບໍ່ເຂົ້າມາຖ່າຍ ບໍ່ມີຜູ້ເຂົ້າມາຖ່າຍ ເຊື່ອບໍ່ສາວແຕງອ່ອນ? ເຊື່ອ. ນອກຈາກເພິ່ນເຫັນຄລິບບ່າວບອດແລ້ວ ເພິ່ນຈັ່ງຊິມາເປັນສະພານບຸນໃຫ້. ໂດຍ. ຖ້າຜູ້ໃຫຍ່ໃຊ້ເພິ່ນ ຜູ້ໃຫຍ່ເພິ່ນໃຊ້ບ່າວບອດແບບນີ້ ບ່າວບອດກໍຖືວ່າໄດ້ບຸນນຳເພິ່ນ ເພິ່ນມາໃຫ້ເປັນສະພານບຸນກໍໄດ້ ເພິ່ນກໍໄດ້ບຸນ ເຮົາກໍໄດ້ບຸນ. ໂດຍ. ເດີ ໂດຍ ນ້ອງອ້ອຍເປັນໄດ້ຈັ່ງນອນເວັນ? ຄືນນີ້ກໍຄິງແຫ້ງ ວ່າຊິໄດ້ຊື້ຊຸດນັກຮຽນນ້ອງອ້ອຍພ້ອມ ເງິນບໍ່ພໍນ້ອງອ້ອຍເອີຍ. ເຈົ້າວ່າມັນເທົ່າໃດເຂົ້າສອບໜຶ່ງນີ້ ເຈົ້າຮູ້ບໍ່? ບໍ່ຮູ້ແຫຼະ ບໍ່ເຄີຍຊື້. 700,000 ພຸ້ນສອບໜຶ່ງນະ ຄູ່ມື້ນີ້ຂ້ອຍຈົນອຶ້ງ ບາງບ່ອນແຮ່ງ 700,000 ປາຍ. ປາກະປ໋ອງກະ 150,000 ແພັກໜຶ່ງ ເຮົາຊື້ສາມແມ່ຄົວເດ້. ນ້ຳມັນຕຸກໜຶ່ງ ເຈົ້າວ່າຕຸກເທົ່າໃດ? ບໍ່ຈັກ ອັນນີ້ບໍ່ເຄີຍຊື້. ຍັງຂຶ້ນເບິ່ງເນາະ ນ້ຳມັນຕຸກໃຫຍ່ໆ ກຸກອັນນີ້ນະ ເຂົ້າຂອງຄູ່ມື້ນີ້ແພງນະ ຕຸກລະ 47,000 ຫຼື 57 ບໍ່ວະ ປະມານນີ້ແຫຼະ ເພາະວ່າຖາມເຂົາແລ້ວ ຂ້ອຍຈະຄິດໃຫ້ເຂົາລວມເດ້ ມັນຕຸກໃຫຍ່ ຕຸກນ້ອຍຫຍັງວ່າເນາະ. ໂດຍ ເອົາ ໂອເຄ ບາດນີ້ສາວແຕງອ່ອນ ໂອເຄ ຈັ່ງໃດກໍພາລູກພາເຕົ້າ ກິນເຂົ້າກິນນ້ຳເດີ ບາດນີ້ດີໃຈນຳເດີ ໂດຍ ໄດ້ເຂົ້າລະ. ໂດຍ ນີ້ກໍດີໃຈນຳໄດ້ເຂົ້າ. ໂອເຄ ສະບາຍດີ ສະບາຍດີ ຢູ່ດີມີແຮງເດີ ຜູ້ຊ່ອຍກັນ. ໂດຍ.